ສະບາຍດີທ່ານຜູ້ຊົມ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນລະຫວ່າງວັນທີ 6 ຫາ 8 ມັງກອນນີ້ ໄດ້ພິຈາລະນາ ແລະ ຮັບຮອງເອົາເອກະສານສຳຄັນຕ່າງໆ ເຊັ່ນ ບົດລາຍງານສະຫຼຸບຕີລາຄາການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ເປັນຕົ້ນ. ການໃຊ້ແຜນການ 5 ປີ ເພື່ອກຳນົດທິດທາງການພັດທະນາປະເທດ ແມ່ນຄວາມເຫັນທີ່ເປັນເອກະພາບກັນຂອງສອງປະເທດຈີນ ແລະ ລາວ ໃນພຶດຕິກຳແຫ່ງການປົກຄອງປະເທດ. ຈີນໄດ້ສ້າງລະບົບການວາງແຜນພັດທະນາ ແລະ ການປະຕິບັດຕົວຈິງທີ່ບັງເກີດຜົນມາເປັນເວລາຫຼາຍສິບປີ. ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 14 ຂອງຈີນ ໄດ້ຮັບຜົນສຳເລັດຢ່າງໂດດເດັ່ນ ເຊັ່ນ ການສ້າງລະບົບປະກັນສັງຄົມທີ່ໃຫຍ່ທີ່ສຸດໃນໂລກ, ອັດຕາປົກຄຸມຂອງລະບົບ 5G ໄດ້ກວມເອົາ 90 ສ່ວນຮ້ອຍຂອງກຸ່ມບ້ານບໍລິຫານໃນທົ່ວປະເທດ. ຄຸນນະພາບດ້ານສິ່ງແວດລ້ອມນິເວດໄດ້ຮັບການປັບປຸງໃຫ້ດີຂຶ້ນຢ່າງໜັກແໜ້ນ. ຈີນໄດ້ຮັບການບຸກທະລຸໃນດ້ານວິທະຍາສາດເຕັກໂນໂລຊີທີ່ສຳຄັນ ເຊັ່ນ ການຜະລິດເຮືອບິນໃຫຍ່ C919, ກຳປັ່ນບັນທຸກເຮືອບິນ ຟູຈຽນ ແລະ ອື່ນໆ, ເຊິ່ງໄດ້ກາຍເປັນບົດຮຽນທີ່ດີໃຫ້ແກ່ບັນດາປະເທດກຳລັງພັດທະນາ. ລາວກໍປະສົບຜົນສຳເລັດທີ່ໂດດເດັ່ນໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ເຊັ່ນດຽວກັນ. ຫຼາຍເປົ້າໝາຍທີ່ກຳນົດໄວ້ໃນແຜນການດັ່ງກ່າວຂອງລາວ ເຊັ່ນ ອັດຕາເຕີບໂຕດ້ານເສດຖະກິດ, ລາຍຮັບງົບປະມານ, ຍອດມູນຄ່າການຄ້າກັບຕ່າງປະເທດ ແລະ ອື່ນໆ ລ້ວນແຕ່ບັນລຸເກີນຄາດໝາຍ. ອັດຕາຄວາມທຸກຍາກໄດ້ຫຼຸດລົງຈາກ 18.3 ສ່ວນຮ້ອຍໃນປີ 2019 ມາເປັນ 15 ສ່ວນຮ້ອຍໃນປີ 2025. ຜົນງານເຫຼົ່ານີ້ບໍ່ພຽງແຕ່ໄດ້ສະແດງໃຫ້ເຫັນເຖິງສະຕິປັນຍາໃນການພັດທະນາຂອງລາວ ທີ່ອີງໃສ່ສະພາບເງື່ອນໄຂຕົວຈິງຂອງປະເທດເທົ່ານັ້ນ, ຍັງມີຄວາມຄ້າຍຄືກັນກັບແນວຄິດແກ່ນກາງຂອງຈີນ ທີ່ຖືເອົາປະຊາຊົນເປັນໃຈກາງຂອງແຜນພັດທະນາແຫ່ງຊາດ. ຫົກເປົ້າໝາຍແກ່ນກາງທີ່ລະບຸໄວ້ໃນແຜນພັດທະນາແຫ່ງຊາດ 5 ປີຄັ້ງທີ 10 ຂອງລາວ ມີຄວາມຄ້າຍຄືກັນກັບແນວຄິດການພັດທະນາຂອງຈີນ. ເຊັ່ນ ໃນຂົງເຂດການພັດທະນາສີຂຽວ, ລາວໄດ້ສະເໜີອອກມາວ່າ ໃຫ້ອັດຕາປົກຄຸມຂອງປ່າໄມ້ບັນລຸເຖິງ 70 ສ່ວນຮ້ອຍ, ລະດັບພື້ນຖານໃນການປ່ອຍອາຍພິດເຮືອນແກ້ວຫຼຸດລົງ 60 ສ່ວນຮ້ອຍ. ເຊິ່ງຈີນກໍໄດ້ສະເໜີຍຸດທະສາດການປ່ອຍກາກບອນໃຫ້ເຖິງຈຸດສູງສຸດ ແລະ ປອດການປ່ອຍກາກບອນ, ລວມເຖິງແນວຄິດການພັດທະນາສີຂຽວໃນຂໍ້ສະເໜີກ່ຽວກັບແຜນພັດທະນາແຫ່ງຊາດ 5 ປີຄັ້ງທີ 15. ໃນດ້ານການເຊື່ອມໂຍງເຊື່ອມຈອດກັບພາກພື້ນ, ລາວໄດ້ຈັດເອົາເສັ້ນທາງລົດໄຟລາວ-ຈີນໄລຍະ 2 ແລະ ເສັ້ນທາງລົດໄຟລາວ-ໄທ ເຂົ້າໃນແຜນພັດທະນາແຫ່ງຊາດ, ເຊິ່ງຈະກາຍເປັນກຳລັງແຮງທີ່ຊ່ວຍຊຸກຍູ້ການກໍ່ສ້າງພື້ນຖານໂຄງລ່າງຂ້າມຊາດ ພາຍໃຕ້ຂອບໜຶ່ງແລວໜຶ່ງເສັ້ນທາງຂອງຈີນ. ໃນດ້ານການປັບປຸງຊີວິດການເປັນຢູ່ຂອງປະຊາຊົນ, ລາວໄດ້ສະເໜີເປົ້າໝາຍຫຼຸດຜ່ອນອັດຕາຄວາມທຸກຍາກໃຫ້ຕ່ຳລົງ ແລະ ສ້າງວຽກເຮັດງານທຳຫຼາຍຂຶ້ນ. ສ່ວນຈີນກໍມີການສ້າງລະບົບປະກັນຊີວິດການເປັນຢູ່ຂອງປະຊາຊົນ ພາຍໃຕ້ທິດຊີ້ນຳການສ້າງຄວາມຮັ່ງມີຮ່ວມກັນ. ນອກຈາກນີ້ແລ້ວ, ຈີນມີບົດຮຽນອັນໃຫຍ່ຫຼວງໃນຂົງເຂດຫຼຸດຜ່ອນຄວາມທຸກຍາກ ແລະ ການສ້າງຄວາມຈະເລີນຮຸ່ງເຮືອງຢູ່ເຂດຊົນນະບົດ, ເຊິ່ງຖືເປັນບົດຮຽນທີ່ສຳຄັນທີ່ສຸດໃນການນຳໄປຈັດຕັ້ງປະຕິບັດຕົວຈິງ ຜ່ານໂຄງການທົດລອງຫຼຸດຜ່ອນຄວາມທຸກຍາກຢູ່ພາກພື້ນອາຊີຕາເວັນອອກ ແລະ ຢູ່ບ້ານຊຽງລ້ອມ ນະຄອນຫຼວງພະບາງຂອງລາວ. ສິ່ງທີ່ໜ້າສັງເກດນັ້ນກໍຄື ລາວໄດ້ສະເໜີໃຫ້ຖືເອົາການຫັນເປັນແບບດິຈິຕອນເປັນຂອບບຸກທະລຸໃນການພັດທະນາ. ຈີນກໍມີຍຸດທະສາດຂັບເຄື່ອນການພັດທະນາດ້ວຍການປະດິດສ້າງໃໝ່ເຊັ່ນດຽວກັນ. ຈີນ ແລະ ລາວ ສາມາດດຳເນີນການຮ່ວມມືໃນຂົງເຂດການພັດທະນາທີ່ມີຄຸນນະພາບສູງຕ່າງໆ ເຊັ່ນ ເສດຖະກິດດິຈິຕອນ, ການບໍລິຫານດ້ວຍປັນຍາປະດິດ ແລະ ອື່ນໆ, ເຊິ່ງຈະສາມາດເພີ່ມພະລັງຂັບເຄື່ອນອັນແຂງແຮງເຂົ້າໃນການພັດທະນາຂອງລາວ. ຈາກແຜນພັດທະນາກາຍເປັນການພັດທະນາຕົວຈິງ, ຈະຕັດແຍກອອກຈາກຄູ່ຮ່ວມຊະຕາກຳລາວ-ຈີນທີ່ໝັ້ນແກ່ນບໍ່ໄດ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ສະເໜີໃຫ້ເປີດກວ້າງການພົວພັນຄູ່ຮ່ວມຍຸດທະສາດຮອບດ້ານກັບຈີນຢ່າງຈະແຈ້ງ. ສ່ວນການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງດ້ວຍຄຸນນະພາບສູງ ທີ່ລະບຸໄວ້ໃນຂໍ້ສະເໜີກ່ຽວກັບແຜນພັດທະນາແຫ່ງຊາດ 5 ປີຄັ້ງທີ 15 ຂອງຈີນ ຈະເປັນທິດຊີ້ນຳທາງຍຸດທະສາດໃຫ້ແກ່ສອງປະເທດ ຈີນ ແລະ ລາວ ລົງເລິກການປະສານສົມທົບກັນ. ການຮ່ວມມືຕົວຈິງຕ່າງໆ ເຊັ່ນ ການເຊັນສັນຍາກ່ຽວກັບການກວດກາປະຕູດຽວຄັ້ງດຽວຢູ່ດ່ານສາກົນທາງລົດໄຟລາວ-ຈີນ, ການສ້າງຕັ້ງສູນການຮ່ວມມືການປະດິດສ້າງໃໝ່ດ້ານປັນຍາປະດິດ ແລະ ອື່ນໆ ຈະຊ່ວຍຊຸກຍູ້ການປະຕິບັດແຜນພັດທະນາແຫ່ງຊາດຂອງສອງປະເທດໃຫ້ປະສົບຜົນສຳເລັດຢ່າງຕໍ່ເນື່ອງ.